ມາເຈີອີກຄັນໜຶ່ງພີ່ນ້ອງເອີຍ ລົດ 66 ກໍຢູ່ໃນພື້ນທີ່ຂອງນາທົ່ງຮາບຄືກັນ ແຕ່ວ່າເປັນຄົນລະຄັນກັນ. ເພິ່ນກຳລັງຈອດເພື່ອກຽມທີ່ຈະເຂົ້າໄປປັ່ນຢູ່ໃນລານ. ດຽວເຮົາມາຕິດຕາມພາບບັນຍາກາດການປັ່ນເຂົ້າຂອງເພິ່ນອີກເທື່ອໜຶ່ງພີ່ນ້ອງ ກັບຊ່ອງປາວີທີ່ແດນລາວຄືເກົ່າພີ່ນ້ອງເອີຍ ຄລິບວິດີໂອນີ້. ແຕ່ວ່າເຮົາຫຼຽວເບິ່ງດ້ານຫຼັງນີ້ເຫັນແລ້ວ ດຽວຊູມເບິ່ງໃກ້ໆ ກະເສດພັດທະນາແນ່ນອນ. ເດ້ ກະເສດພັດທະນາສິງເປື່ອຍນີ້ຄືຊິບໍ່ເຫັນ ແຕ່ວ່າຄິດໜ້າຈະເປັນກະເສດພັດທະນາສິງເປື່ອຍພີ່ນ້ອງ. ແຕ່ວ່າກາສິງເປື່ອຍເພິ່ນອາດຈະຖາມເຈົ້າຂອງເພິ່ນວ່າເພິ່ນເຮັດສີທັບແລ້ວວ່າຊັ້ນເດ້ ພົ່ນສີທັບ. ດຽວເພິ່ນກຳລັງຈະທຳການເອົາລົດອອກໄປ. ດຽວຕິດຕາມເບິ່ງການປັ່ນການປ່ອນອີກຄັນໜຶ່ງສຳລັບຈຸດນີ້. ສຳລັບກອງເຂົ້າເພິ່ນກະຢູ່ທາງດ້ານນັ້ນພີ່ນ້ອງ. ກອງກະຍັງເຫຼືອບໍ່ຫຼາຍດອກ ປະມານ 2 ໄຮ່ ໄຮ່ປາຍ 2 ໄຮ່ນີ້ມັ້ງ ສຳລັບເຂົ້າທີ່ເຫັນກອງ. ຈັກລຸ້ນນີ້ຖາມເພິ່ນແລ້ວພີ່ນ້ອງ ເມື່ອກີ້ນີ້ເພິ່ນວ່າຈັກອີຊູຊູ ມາຕິດຕາມເບິ່ງອີຊູຊູພີ່ນ້ອງ. ເປັນລົດ 66 ຈາກກົມກອງ ແຕ່ວ່າໃສ່ຈັກອີຊູຊູຫົກສູບນຳກັນເນາະ. ສ່ວນຕູ້ປັ່ນລະແມ່ນຕູ້ປັ່ນກະເສດພັດທະນາສິງເປື່ອຍຈຳໂບ້ລະພີ່ນ້ອງ ຄິດວ່າໜ້າຈະເປັນລຸ້ນນັ້ນ ຂະໜາດ 5 ຟຸດຄືກັນ. ດຽວເຮົາມາຕິດຕາມເບິ່ງລີລາການປັ່ນຂອງລົດ 66 ອີກລຸ້ນໜຶ່ງ ຢູ່ທາງ ສປປ ລາວ ພີ່ນ້ອງ. ດຽວເຮົາມາເບິ່ງລີລາການປັ່ນຂອງເພິ່ນອີກ ວ່າລົດຄັນນີ້ນີ້ຈະແຮງຄືຄັນນັ້ນບໍ່ ຫຼັງຈາກທີ່ເຮົາເຄີຍລົງໄປຄລິບກ່ອນຫັ້ນເນາະ. ຄັນນັ້ນຊິໃໝ່ກວ່າ ແຕ່ວ່າຄັນນີ້ກະສະພາບພໍໃຊ້ໄດ້ພີ່ນ້ອງ. ດຽວເບິ່ງວ່າເພິ່ນຈະຕັ້ງຢູ່ຈຸດໃດ. ສຳລັບຜູ້ນີ້ລະແມ່ນເຈົ້າຂອງນາພີ່ນ້ອງເອີຍ ເສື້ອສີແດງນີ້ ກະຢູ່ເຂດບ້ານເຮົານີ້ແຫຼະພີ່ນ້ອງ ເຂດທ່າງ່ອນ ເຂດນາທົ່ງຮາບ. ໂອ້ ຍິ້ມໄດ້ເຂົ້າຫຼາຍເດ້ປີນີ້ ເພາະເພິ່ນເອົາຂຶ້ນໄປແດ່ແລ້ວເດ້ແມ່ນບໍ່? ໂອ້ ໄດ້ເຂົ້າຫຼາຍ ຍິ້ມ ເອີຍ ຍິ້ມໜ້າແດງແລ້ວພີ່ນ້ອງເອີຍ. ໄດ້ເຂົ້າຫຼາຍ ສຳລັບປີ 2025 ເດີພີ່ນ້ອງ ລະດູນາແຊງ ນາປັງເຮົາ ຢູ່ເຂດນາທົ່ງຮາບ. ອັນນີ້ເພິ່ນກໍຂົນເຂົ້າຂຶ້ນມາຢູ່ເທິງໂນນ ຢູ່ເທິງຄູໜອງນີ້ເລີຍ. ໂອ້ ໜອງນີ້ເພິ່ນຈົກໃໝ່ເດ້ນີ້. ໜອງເພິ່ນຈົກໃໝ່ ຈຳຊິລ້ຽງປາແລ້ວບໍ່ຈັກນີ້. ຢູ່ຈຸດນີ້ກະຄອງສີ່ພີ່ນ້ອງເອີຍ ຄອງສີ່ທົ່ງຮາບ. ດຽວເພິ່ນກຳລັງເອົາລົດເຂົ້າທຽບທ່າ ຫາບ່ອນເໝາະໆ ໃຫ້ມັນຖືກທາງ ທິດທາງຂອງລົມຢູ່. ໂອ້ຍ ອີຊູຊູ. ຟັງສຽງນີ້ກະໂອເຄຢູ່ເດ້ ນິ້ມນວນຢູ່. ດຽວເຮົາມາເບິ່ງວິທີຕໍ່ເພົາຂອງເພິ່ນວ່າຈະຕໍ່ເພົາແບບໃດ ທີ່ວ່າເຊື່ອມຕໍ່ໃສ່ກັບຕູ້ປັ່ນຫັ້ນເນາະ. ໃຫ້ເພິ່ນຈອດເປັນທາງການຊະກ່ອນ. ກຳລັງຕັ້ງລຳຢູ່. ໂອ້ ເຟືອງຊິບໍ່ມາຕົກຂ້າງໆກັບອັນໜອງນີ້ລະບໍ່? ຄິດວ່າອາດຈະຢູ່ຈຸດນີ້ຢູ່ແຫຼະ. ກໍຍັງມີໃຫ້ເຫັນຢູ່ພີ່ນ້ອງ ສຳລັບລົດລຸ້ນນີ້ຢູ່ ສປປ ລາວ. ຜູ້ທີ່ວ່າຮັກສາໄວ້ໄດ້ກໍນຳໃຊ້ກັນຕໍ່ໄປ. ແຕ່ວ່າຕາມການທີ່ຂ້າພະເຈົ້າສອບຖາມເພິ່ນ ກໍສ່ວນຫຼາຍເພິ່ນຈະ ໂຄງຮ່າງເພິ່ນຈະເອົາອອກຈາກ ເພິ່ນປະມູນອອກຈາກສາງຂອງກົມກອງເພິ່ນເນາະ ແລ້ວກະໃຫ້ປະຊາຊົນປະມູນເອົາມາ ແລ້ວກະຊອກຈັກໃສ່ເອງແບບນີ້ນະ. ສຳລັບລົດຄັນນີ້ເພິ່ນກໍເອົາຈັກອີຊູຊູໃສ່ ຖືວ່າຕອນໄປເອົາມານີ້ກະຈະມີສະເພາະໂຄງຮ່າງຂອງລົດ. ເອົາ ເບີໂທເພິ່ນກໍມີເດີພີ່ນ້ອງເອີຍ ທາງດ້ານນີ້ເນາະ. ສຳລັບລົດກໍຢູ່ໃນພື້ນທີ່ເຂດທ່າສົມມໍ ກໍຄືກັນ ສຳລັບລົດຄັນນີ້ເນາະ ຢູ່ເຂດທ່າສົມມໍ. ເບີໂທເພິ່ນກໍຢູ່ທາງດ້ານໜ້ານີ້ເນາະ ຄິດວ່າໜ້າຈະເປັນເບີນີ້. ສຳລັບທ່ານໃດສົນໃຈຢາກໃຊ້ບໍລິການເຂດເມືອງໄຊທານີ ກໍຕິດຕໍ່ສອບຖາມໄດ້ ນາປີ ຫຼືວ່ານາແຊງ. ພໍໄດ້ຈອດປຸບ ເພິ່ນກະເອົາປຶບ ຈຶ່ກ ພັບລົງ ເອົາທໍ່ໃສ່ປຶບ. ດຽວເຮົາມາເບິ່ງຈຸດທີ່ວ່າເພິ່ນເຊື່ອມຕໍ່ກັບດັງ. ໂອ້ ສັກໂປ້ງ. ເອົ້າ ລຸ້ນນີ້ຖືວ່າບໍ່ໄດ້ຕໍ່ມັ້ງນີ້. ໂອ້ ເພິ່ນສັບ ໃຊ້ລຸ້ນແບບສັບໃສ່ຕູ້ປັ່ນເລີຍຕິນີ້. ຖືວ່າສະດວກ ບໍ່ໄດ້ຊຸບອອກຊຸບເຂົ້າຄືແຕ່ລະຄັນ. ເຮົາກໍບໍ່ໄດ້ສັງເກດເບິ່ງ ເມື່ອກີ້ນີ້ເຫັນເພິ່ນສັບຢູ່ຈຸດນີ້ເນາະ. ສັບເມື່ອກີ້ແລ້ວ ແລ້ວມັນຈະເຊື່ອມຕໍ່ຂຶ້ນມາຫາໄອ້ໂປ້ງໂຕປັ່ນນີ້ເລີຍເນາະ. ໂອ້ ເພິ່ນເຮັດແບບສຳເລັດເລີຍ ຖືວ່າສະດວກແກ່ການເຄື່ອນຍ້າຍລົດ. ໂຟວິນ ສຳລັບໄອ້ວິນເພິ່ນນີ້ກໍຍັງໃຊ້ໄດ້ວ່າຊັ້ນເດ. ເມື່ອກີ້ສອບຖາມເພິ່ນວ່າວິນນີ້ ເວລາວິນລົດມີບັນຫາດຶງລາກອັນໃດໜຶ່ງກະຍັງໃຊ້ໄດ້ດີຢູ່ວ່າຊັ້ນເດ ສຳລັບວິນ. ຈັກກະບອກໃຫຍ່ໆເລີຍ. ໂອ້ ດຽວແປັບໜຶ່ງພີ່ນ້ອງ ດຽວເຮົາຈະເບິ່ງລີລາການປ້ອນເຂົ້າຂອງເພິ່ນອີກທີໜຶ່ງ. ລຸ້ນນີ້ຖືວ່າສະດວກໜ້ອຍໜຶ່ງພີ່ນ້ອງ. ເດ້ ເພິ່ນຈະສັບເອົາຢູ່ທາງເທິງເນາະ ໂດຍທີ່ບໍ່ໄດ້ຕໍ່ກະດັງເລີຍ ເວລາຊິເຄື່ອນຍ້າຍເນາະ ປົດອອກຈາກອັນນັ້ນ. ອັນນີ້ເພິ່ນຈະຕັ້ງລຳໃໝ່ແປັບໜຶ່ງວ່າຊັ້ນເດ ເພາະວ່າທິດທາງລົມບໍ່ໄດ້. ພໍດີເຮົາກໍໄດ້ເຫັນວິທີການສັບຕູ້ປັ່ນຂອງເພິ່ນເນາະ ສັບປ່ຽນເຜົາຫັ້ນນະ ຖືວ່າສະດວກ. ດຽວເບິ່ງລີລາການຕັ້ງລຳໃໝ່ຂອງເພິ່ນອີກເທື່ອໜຶ່ງພີ່ນ້ອງ. ທິດທາງລົມບໍ່ໄດ້ ເພິ່ນຈະເອົາຫົວໄປທາງກ້ຳເບື້ອງຊ້າຍອີກໜ້ອຍໜຶ່ງວ່າຊັ້ນເດ. ຄັກໆໆ ຕິດແອເລີຍພີ່ນ້ອງ. ສັງເກດທາງດ້ານໜ້ານີ້ກະໂລ່ງເລີຍ. ລະບາຍລົມໄດ້ດີປານຫຍັງ. ເອີຍ ໄອ້ຢະ ເອີຍ ເອົາ ເພາະວ່າລົດເພິ່ນຢຽບຜ້າ ເພິ່ນກໍຈະເອົາຜ້າອອກຈາກຕີນລົດຊະກ່ອນ. ເອົາ ວິດຫຼືບໍ່ວິດ ຍັງອີກຫວາ. ຫຼັງຈາກຕັ້ງລຳໄດ້ແລ້ວ ເພິ່ນກໍຈະມາສັບລັກສະນະນີ້ອີກຄືນຄືເກົ່າ. ຕໍ່ໄປເຮົາກໍຈະເບິ່ງວິທີການປ້ອນເຂົ້າຂອງເພິ່ນ ວ່າຈະຈວດໆ ລວດເລັວທັນໃຈບໍ່ ສຳລັບອີກຄັນໜຶ່ງ. ສຳລັບຈັກລຸ້ນນີ້ກະຄິດວ່າ ສອບຖາມເພິ່ນວ່າ ກາທີ່ວ່າຊິງເປືອຍຈຳໂບ້ ເພິ່ນເຮັດສີທັບໄປແລ້ວເພິ່ນວ່າ. ແຕ່ວ່າກໍເປັນຈັກຂອງກະເສດພັດທະນາ ລຸ້ນຊິງເປືອຍຈຳໂບ້ຄືກັນວ່າຊັ້ນເດ. ຂະໜາດ 5 ຟຸດພີ່ນ້ອງ ມາໃນຮັບໃຊ້ຢູ່ເຂດນາທົ່ງຮາບໃນມື້ນີ້. ດຽວມາຕິດຕາມຮັບຊົມອີກເທື່ອໜຶ່ງ. ໂອ້ຍ ເຈົ້າຂອງລົດປ້ອນເອງເລີຍມື້ນີ້ ມາກັບລູກຊາຍຜູ້ໜຶ່ງຄຸມທ້າຍໃຫ້ ສ່ວນເປັນພໍ່ກໍເປັນຜູ້ປ້ອນເຂົ້າພີ່ນ້ອງເອີຍ. ໄດ້ໃຈແທ້ລະພີ່ນ້ອງ ຖືວ່າກະເສດພັດທະນາແຕ່ລະລຸ້ນນີ້ ແຕ່ລະຄັນຖືວ່າບໍ່ຜິດຫວັງ. ຮູ້ສຶກວ່າລົມຈະຕີກັບພີ່ນ້ອງເອີຍ. ໂອ້ ຖືວ່າແຮງໃຊ້ໄດ້ພີ່ນ້ອງ ແຮງດີຄືກັນສຳລັບຄັນນີ້. ສຳລັບໂຍນເຂົ້າຂຶ້ນກອງກໍມີແຕ່ສອງຄົນ. ດຽວຂໍຕິດຕາມເບິ່ງວ່າຈະໂຍນທັນບໍ່. ຮູ້ສຶກວ່າຈັກຄັນນີ້ກໍແຮງເຊັ່ນດຽວກັນພີ່ນ້ອງ. ປ້ອນວັບ ປ້ອນວັບເລີຍວ່າ ເອີຍ. ສຳລັບລົມນີ້ກໍບໍ່ແນ່ນອນພີ່ນ້ອງເອີຍ ເທື່ອໄປເທື່ອມາ ເທື່ອກໍມາປົກຫົວເຈົ້າຂອງກໍມີ. ສຳລັບເລື່ອງລາຄາກໍລາຄາດຽວກັນພີ່ນ້ອງ 10 ຖອກ 1. ກໍສຳລັບຢູ່ໃນພື້ນທີ່ນີ້ເນາະ ເພາະວ່າເປັນລົດຈັກຂະໜາດໃຫຍ່ ຄັນວ່າລາຄາຕ່ຳໜ້ອຍກວ່ານີ້ຫຼາຍກະຢູ່ບໍ່ໄດ້ພີ່ນ້ອງ ກໍບໍ່ພໍທີ່ ຄ່ານ້ຳມັນແພງ ກໍເລີຍວ່າຕ້ອງໄດ້ລາຄາສູງໜ້ອຍໜຶ່ງ 10 ຖອດໜຶ່ງ. ດຽວເຮົາເບິ່ງບັນຍາກາດການປ້ອນເຂົ້າອີກໜ້ອຍໜຶ່ງກ່ອນ ແລ້ວກໍຈະລົງໄປເບິ່ງທາງເອົາເຂົ້າອອກທາງຫຼັງອີກເທື່ອໜຶ່ງເນາະພີ່ນ້ອງ ວ່າເຂົ້າຈະເປັນໝາກດີບໍ່ ຈະມີລີບຫຼາຍບໍ່ເນາະ. ໂອ້ ວົນກັບມາທາງເກົ່າພີ່ນ້ອງເອີຍ. ກັບມາຫາເຈົ້າຂອງເວີຍ ກັບພົບຫົວເຈົ້າຂອງແລ້ວ. ໄປ ດຽວເຮົາຈະລົງໄປເບິ່ງທາງດ້ານຫຼັງອີກເທື່ອໜຶ່ງ. ໂອ້ຍ ເບິ່ງແມ ມາເບິ່ງບັນຍາກາດທາງດ້ານຫຼັງພີ່ນ້ອງ. ໂອ້ຍ ເມື່ອກີ້ນີ້ຂຶ້ນໄປຢືນຢູ່ຫັ້ນ ຈົນກົກຫົວເຈົ້າຂອງຢູ່ບໍ່ໄດ້. ມາທາງຫຼັງນີ້ໄຄແດ່ໜ້ອຍໜຶ່ງ ແຕ່ວ່າເຟືອງນະຕ້ອງຈະເຂົ້າໄປຫາຫົວລົດພຸ້ນແຫຼະຫັ້ນນະ ຕາມເຮົາເບິ່ງ. ຄຸມທ້າຍຜູ້ໜຶ່ງເນາະ ເອົາເຂົ້າອອກສອງຄົນ. ເຂົ້າກໍງາມຢູ່ເດ້ ເປັນເມັດຕຶງດີຢູ່. ຖືວ່າລີບກໍບໍ່ຫຼາຍພີ່ນ້ອງ. ຖືວ່າງາມ ເຂົ້າອີ່ຫຍັງນີ້ ເຂົ້າຂາວຫວາ. ສ່ວນຫຼາຍກໍຈະເຂົ້າປະເພດນີ້ພີ່ນ້ອງ ເຂົ້າທ່າດອກຄຳວ່າຊັ້ນເດ້. ງາມ ງາມ ງາມ. ເປັນຈັ່ງໃດ ເຟືອງເຕັງຫົວບໍ່? ໂອ້ ແຮງໄດ້ໃຈ ແປັບດຽວເຂົ້າໃກ້ຊິໝົດກອງລະ. ກະເສດພັດທະນາ. ລາຄາເກົ່າພີ່ນ້ອງ 10 ຖອກໜຶ່ງ ຖ້າຫາກວ່າຢູ່ໃກ້ກໍສົ່ງໃຫ້ຟຣີວ່າຊັ້ນເດ້. ຄັນວ່າຢູ່ໄກເກີນໄປນີ້ກະອາດຈະຂໍເພີ່ມໜ້ອຍໜຶ່ງ ຄ່ານ້ຳມັນວ່າຊັ້ນເດ້ ຕາມການສອບຖາມ. ແຕ່ວ່າຄິດວ່າໜ້າຈະສົ່ງຟຣີຫຼາຍກວ່າ ເພາະວ່າບໍ່ໄກ ເພາະວ່າເຈົ້າຂອງເຮືອນກັບເຈົ້າຂອງເຂົ້າກັບນານີ້ເນາະ. ສຳລັບ 10 ຖອກໜຶ່ງ ກະຕ່າງກັນຢູ່ເດ້ພີ່ນ້ອງ ສຳລັບລົດປັ່ນຢູ່ຄົນລະພື້ນທີ່ເນາະ ຄົນລະເຂດ. ສຳລັບອີກເຂດໜຶ່ງກະ 15 ຖອກໜຶ່ງເນາະ ແຕ່ວ່າຢູ່ນີ້ກະ 10 ຖອກໜຶ່ງ ກະສົມທຽບກັນກັບລົດເດີນຕາມຫາພີ່ນ້ອງ ລົດຕູ້ປັ່ນເດີນຕາມ ເພິ່ນຈະບໍ່ແພງ ເພາະວ່າເພິ່ນບໍ່ໄດ້ເປືອງນ້ຳມັນວ່າຊັ້ນໄປ ປະຢັດເນາະ ກະສາມາດເອົາລາຄາຖືກໄດ້ 15 ຖອກໜຶ່ງໄດ້ຢູ່ອັນນັ້ນເນາະ ເພາະວ່າລົດລຸ້ນນ້ອຍ ແຕ່ວ່າກະປັ່ນໄດ້ດີຄືກັນ. ແຕ່ວ່າລົດຄັນນີ້ມັນເປັນລົດທີ່ວ່າຂະໜາດໃຫຍ່ ຈັກໃຫຍ່ ຕູ້ປັ່ນໃຫຍ່ ແລ້ວກະກິນນ້ຳມັນຫຼາຍ ກິນນ້ຳມັນຫຼາຍກວ່າ. ສະນັ້ນແລ້ວຄ່າປັ່ນນີ້ທຳມະດາມັນກະຕ້ອງແພງກວ່າໜ້ອຍໜຶ່ງເນາະ ສຳລັບ 10 ຖອກໜຶ່ງນີ້ກະແພງກວ່າຢູ່ແລ້ວ ກະຈັ່ງຢູ່ກັນໄດ້ເນາະພີ່ນ້ອງ. ອັນນີ້ເອົາຂໍ້ມູນສົມທຽບກັນ ເລົ່າສູ່ກັນຟັງ ສຳລັບຢູ່ ສປປ ລາວ ການໃຊ້ລົດປັ່ນເຂົ້າລະດູນາປັງ ປີ 2025. ໂອ້ ປ້ອນເຂົ້ານີ້ຖືວ່າໄດ້ໃຈຢູ່ເດ້ພີ່ນ້ອງ ສອງຄົນໂຍນນີ້ ກະຈັກວ່າບໍ່ຢາກທັນພຸ້ນແຫຼະ ປ້ອນວັບປ້ອນວັບເລີຍ. ໂອ້ ລຸ້ນນີ້ຕ້ອງມີຫຼາຍຄົນໂຍນເຂົ້າຂຶ້ນໃຫ້ແມ່ນບໍ່ພີ່ນ້ອງ? ເພາະວ່າເຮົາເບິ່ງ ສັງເກດເບິ່ງ ອັນນ່າ ຜູ້ໂຍນເຂົ້ານີ້ບໍ່ຢາກທັນຜູ້ປ້ອນແລ້ວ ຜູ້ປ້ອນໃສ່ຈັກຫັ້ນ ປັບ ປັບ ປັບເລີຍ ເລັ່ງເຄື່ອງໃສ່ແຮງໆນີ້ໄດ້ໃຈອີ່ຫຼີພີ່ນ້ອງເອີຍ. ເຖິງວ່າຈະເປັນຈັກເກົ່າແດ່ໜ້ອຍໜຶ່ງ ແຕ່ວ່າກໍຍັງຄຸນນະພາບຍັງດີຢູ່ ຕາມທີ່ເຮົາເບິ່ງ ສຽງເຄື່ອງ ເຄື່ອງຈັກກໍຄືວ່າແໜ້ນດີຢູ່ນະ ສຳລັບຈັກອີຊູຊູເນາະ ລຸ້ນນີ້ເນາະ ໃສ່ກະຕູ້ກະເສດພັດທະນາ ລຸ້ນນີ້ 5 ຟຸດພີ່ນ້ອງເອີຍ. ຢູ່ທາງ ສປປ ລາວ ເພິ່ນກໍຍັງນຳໃຊ້ຢູ່ຄືກັນ ຍັງໃຊ້ຢູ່ຄືເກົ່າ ໃຊ້ດີ. ກະສ່ວນຫຼາຍກໍຍັງຫຼາຍ ກໍຍັງເຫັນຫຼາຍຢູ່ພີ່ນ້ອງ ສຳລັບຢູ່ລາວເຮົານີ້ກໍຍັງເຫັນຫຼາຍຢູ່ ລົດລຸ້ນນີ້ນະ ເພາະວ່າເຖິງວ່າຊິມີລົດກ່ຽວເຂົ້າມາຫຼາຍ ແຕ່ວ່າຜູ້ທີ່ວ່ານຳໃຊ້ລົດປັ່ນແບບນີ້ກໍຍັງມີຢູ່ພີ່ນ້ອງ ຍັງມີໃຫ້ເຫັນ ໃຫ້ບໍລິການຢູ່ວ່າຊັ້ນເຖາະໄປ. ຖືວ່າລີລາການຍັດເຂົ້ານີ້ໄດ້ເລື່ອງຢູ່ ໄດ້ໃຈໄວ. ສ່ວນທາງດ້ານເອົາເຂົ້າອອກນີ້ກໍຈວດ ຈວດ ຈວດເລີຍເດ້ນີ້ ຖືວ່າເຂົ້າຂອງເພິ່ນນີ້ກໍເປັນໝາກດີພີ່ນ້ອງ ເປັນໝາກດີ. ສັງເກດເບິ່ງເຂົ້າອອກນີ້ໄຫຼແບບຍາວໆເລີຍ ກໍສະແດງວ່າຜູ້ປ້ອນເຂົ້າທາງເທິງຫັ້ນ ຖືວ່າປ້ອນໄດ້ຕໍ່ເນື່ອງ. ສັງເກດເຂົ້າໄຫຼອອກ ງາມ ງາມ ງາມພີ່ນ້ອງ ເຂົ້າເພິ່ນງາມຢູ່ເດ້ ເປັນເຂົ້າເປືອກຂາວເນາະ ເຂົ້າຫອມທາດດອກຄຳ. ເຮີ້ຍ ໂອ້ ແຂງແຮງສຳລັບໄວລຸ້ນຊາວໜຸ່ມ ຍົກແກ່ອອກຜູ້ດຽວເລີຍ. ຈົນຫຼຽວເກືອບບໍ່ເຫັນ. ໂອ້ ຮູ້ສຶກວ່າມັນຈະດູດ ລົມມັນຈະດູດເຂົ້າໄປຕິດຕະແກງນີ້ເດ້ພີ່ນ້ອງ. ເພິ່ນເອົາຜ້າແຍງ ເພິ່ນເອົາຜ້າດາງຂຽວເຮັດເປັນຕະແຍງອັນນີ້ໄວ້ນະ. ໂອ້ ຈົນຕັນຈະລືເລີຍ. ບໍ່ມີບັນຫາບໍ່? ກໍບໍ່ເຂົ້າໃຈກັບເຈົ້າຂອງເພິ່ນເດີ ຄິດວ່າບໍ່ໜ້າຈະມີບັນຫາມັ້ງ ເພິ່ນຈັ່ງບໍ່ເຮັດຈັ່ງໃດເນາະ. ຄິດວ່າຈະບໍ່ຢາກທັນແທ້ໆເດ້ພີ່ນ້ອງເອີຍ ສອງຄົນນະ. ແຕ່ວ່າມັນກໍໃກ້ຊິແລ້ວແລ້ວລະຫວາ. ໂອ້ ຄັນແມ່ນມີຫຼາຍໆນີ້ຕາຍເລີຍເດ້ນີ້ ຄັນແມ່ນເຂົ້າມີຫຼາຍນີ້ ສອງຄົນນີ້ຕ້ອງໄດ້ພັກຍົກໄປນຳແທ້ໆເດ້. ໃຄແຕ່ວ່າເຂົ້າໜ້ອຍ ໃກ້ຊິແລ້ວແລ້ວເດ້. ໂອ້ ແຮງ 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 ສຳລັບລົດ 66 ລຸ້ນກະເສດພັດທະນານີ້ເນາະ. ສ່ວນຫຼາຍກໍມີແຕ່ມາຈາກຟາກຝັ່ງໄທເທົ່ານັ້ນພີ່ນ້ອງ ກ່ຽວກັບເຄື່ອງມືການກະເສດ ມາແຕ່ໄທແຫຼະ ຕູ້ປັ່ນນີ້ນະ. ແຕ່ວ່າລົດນີ້ກໍຢູ່ໃນລາວເຮົານີ້ແຫຼະພີ່ນ້ອງ ລົດມາຈາກຂອງກອງທັບເພິ່ນປະມູນອອກ. ກໍໄດ້ຫຼາຍກະສອບເປີດໄປໄດ້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ເປັນ 20 ໂອ້ 20 ກະສອບແລ້ວ. ໂຕນີ້ອັນໄດ້ບໍ່ປະມານອັນ 2 ໄຮ່ປາຍຫວາ? 2 ໄຮ່. 2 ໄຮ່ເນາະ ໄດ້ຫຼາຍເດ້ 20 ກະສອບແລ້ວເດ້ 20 ແລ້ວເດ້. ໄດ້ຫຼາຍຢູ່ເດ້ ເຂົ້າເປັນໝາກດີເດ້. ເພິ່ນວ່າ 2 ໄຮ່ພີ່ນ້ອງ ແຕ່ເຮົານັບເບິ່ງເຂົ້ານີ້ກະໄດ້ 20 ໄດ້ 20 ແລ້ວ. ແຕ່ວ່າເປົາໂຕນີ້ອາດຈະເປັນເປົາ 50 ໂລພີ່ນ້ອງ 40 ຫຼື 50 ໂລນີ້ແຫຼະ ປະມານນັ້ນເນາະ ເປົາບໍ່ໄດ້ໃຫຍ່. ກະຖືວ່າສຳເລັດເສັດສິ້ນເນາະ ຍັງເຫຼືອແຕ່ຕຸ້ມຜ້າຂຶ້ນ ແລ້ວກະແມ່ນລຽບຮ້ອຍ. ສະຫຼຸບແລ້ວກະຈະໄດ້ຢູ່ 20 21 ເນາະ ຢູ່ໃນຫັ້ນກຳລັງໂຕ່ງຢູ່ຫັ້ນ ກະລວມໆເກັບຜ້າແລ້ວກະຢູ່ໄດ້ປະມານ 22 ກະສອບປະມານນີ້. ລວມທັງຢູ່ໃນຜ້າພ້ອມ. ໂອ້ 22 23 ພຸ້ນແໝ 23 ກະສອບ ນາ 2 ໄຮ່ ຖືວ່າກະໄດ້ຫຼາຍ ສົມດຸນກັນຢູ່ພີ່ນ້ອງ. 2 ໄຮ່ ໄຮ່ໜຶ່ງກະ 10 ກວ່າເນາະ ໄດ້ 23 ກະສອບທັງໝົດ. ກະສຳເລັດເສັດສິ້ນສຳລັບລົດຕູ້ປັ່ນຂະໜາດໃຫຍ່ ກະເສດພັດທະນາຊິງເປືອຍຈຳໂບ້ ແຕ່ວ່າເປັນເຄື່ອງກອງອີຊູຊູມາຮັບໃຊ້ໃນມື້ນີ້. ສຳລັບຄລິບວິດີໂອນີ້ກໍຈະຈົບໄປກັບພາບບັນຍາກາດຢູ່ທາງດ້ານຫຼັງຂອງຕູ້ປັ່ນນະພີ່ນ້ອງ ຢູ່ໃນພື້ນທີ່ຂອງຄອງ 4 ນາທົ່ງຮາບ ເຂດເມືອງໄຊທານີເຮົານີ້ເອງ. ກໍຂໍຂອບໃຈທຸກທ່ານທີ່ການຮັບຊົມ ໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ.